ເສດຖະກິດເປັນໃຈກາງ, ສ້າງຄວາມເຂັ້ມແຂງ ແລະ ທັນສະໄໝໃຫ້ກຳລັງປ້ອງກັນຄວາມສະຫງົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ເພື່ອນສະຫາຍນາຍ ແລະ ພົນຕຳຫຼວດທີ່ຮັກແພງທຸກທ່ານ. ຍິນດີຕ້ອນຮັບທ່ານເຂົ້າສູ່ລາຍການລ້ຽງດູກຳລັງ ເຊິ່ງອອກອາກາດທຸກໆວັນຈັນ ເວລາ 8 ໂມງ 30 ຫາ 9 ໂມງ 00 ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ທ່ານຜູ້ຊົມ, ລາຍການນີ້ນຳສະເໜີຜົນງານການເຄື່ອນໄຫວຂອງກົມໃຫຍ່ພະລາທິການ, ສະເໜີຂ່າວຕ່າງໆກ່ຽວກັບກົມກອງອ້ອມຂ້າງກົມໃຫຍ່ພະລາທິການ, ເຊິ່ງໄລຍະທຳອິດນີ້ຈະໃຫ້ທ່ານຕິດຕາມຮັບຊົມບົດ ການປະຕິບັດໜ້າທີ່ວຽກງານວິຊາສະເພາະໃນໄລຍະ 1 ປີຜ່ານມາຂອງກອງຜະລິດປ້າຍ ກົມຄຸ້ມຄອງການຜະລິດທຸລະກິດ ກົມໃຫຍ່ພະລາທິການ, ເຊິ່ງວ່າລາຍລະອຽດຈະເປັນແນວໃດນັ້ນ ໃຫ້ບັນດາທ່ານຕິດຕາມຮັບຊົມ. ກອງຜະລິດປ້າຍ ແມ່ນຫົວໜ່ວຍວິຊາສະເພາະໜຶ່ງທີ່ຂຶ້ນກັບກົມຄຸ້ມຄອງການຜະລິດທຸລະກິດ ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ເຊິ່ງໄດ້ຮັບບຸລິມະສິດແບບພິເສດຈາກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຜະລິດ, ຄຸ້ມຄອງ, ເບີກຈ່າຍ ແລະ ກວດກາປ້າຍລົດທຸກຊະນິດ, ຍົກເວັ້ນປ້າຍລົດກຳລັງປ້ອງກັນປະເທດ ແລະ ອະນຸຍາດໃຫ້ມີໂຮງງານຜະລິດປ້າຍລົດແຫ່ງດຽວໃນ ສປປ ລາວ ທີ່ຖືກຕ້ອງຕາມລະບຽບກົດໝາຍທີ່ກຳນົດໄວ້. ກອງຜະລິດປ້າຍລົດມີພາລະບົດບາດທຽບເທົ່າກັບບັນດາພະແນກອື່ນໆ ທີ່ຂຶ້ນກັບກົມຄຸ້ມຄອງການຜະລິດທຸລະກິດ ກົມໃຫຍ່ພະລາທິການປ້ອງກັນຄວາມສະຫງົບ, ປະຕິບັດໜ້າທີ່ເປັນເສນາທິການໃຫ້ແກ່ກົມຄຸ້ມຄອງການຜະລິດທຸລະກິດ ໃນການຜະລິດປ້າຍລົດ ເພື່ອຕອບສະໜອງຮັບໃຊ້ພາກລັດ, ອົງການຈັດຕັ້ງສາກົນ ແລະ ເອກະຊົນໃນຂອບເຂດທົ່ວປະເທດ. ກອງຜະລິດປ້າຍລົດມີສຳນັກງານຫ້ອງການຕັ້ງຢູ່ບ້ານໂພນສະຫວາດເໜືອ, ເມືອງສີໂຄດຕະບອງ, ນະຄອນຫຼວງວຽງຈັນ, ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ມັງກອນ ປີ 2000 ແລະ ໄດ້ເປີດບໍລິການຢ່າງເປັນທາງການໃນວັນທີ 1 ມິຖຸນາ ປີ 2000. ປະກອບມີສອງພາກສ່ວນຄື ພະແນກຄຸ້ມຄອງການຕິດປ້າຍລົດ ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ແລະ ກອງຜະລິດປ້າຍລົດ ກົມຄຸ້ມຄອງການຜະລິດທຸລະກິດ ກົມໃຫຍ່ພະລາທິການ. ມີຄະນະກອງຫ້າສະຫາຍ, ຍິງໜຶ່ງສະຫາຍ. ປະກອບມີຫ້າໜ້າວຽກຄື ວຽກງານຫ້ອງການບໍລິຫານ, ວຽກງານບັນຊີການເງິນ, ວຽກງານການຜະລິດປ້າຍ, ວຽກງານຄຸ້ມຄອງສາງ ແລະ ວຽກງານບໍລິການຂາຍປ້າຍລົດ. ສຳລັບຢູ່ນະຄອນຫຼວງວຽງຈັນ ມີສີ່ສູນບໍລິການຕິດປ້າຍລົດຄື ສູນບໍລິການເມືອງນາຊາຍທອງ, ສູນບໍລິການເມືອງໄຊທານີ, ສູນບໍລິການເມືອງຫາດຊາຍຟອງ ແລະ ສູນບໍລິການເມືອງປາກງື່ມ. ການນຳພາຈັດຕັ້ງປະຕິບັດວຽກງານໄລຍະ 1 ປີຜ່ານມາ, ຄະນະນຳກອງຜະລິດປ້າຍລົດ ໄດ້ເປັນເຈົ້າການເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ເປັນບັນຫາສຳຄັນ ໃຫ້ນາຍຕຳຫຼວດທຸກສະຫາຍເຊື່ອມຊຶມກຳແໜ້ນ ແລະ ເຊື່ອໝັ້ນຕໍ່ການນຳພາຂອງການຈັດຕັ້ງແຕ່ລະຂັ້ນ, ເຊິ່ງໄດ້ສະແດງອອກດັ່ງນີ້. ໄດ້ຄົ້ນຄວ້າສ້າງບັນດານິຕິກຳ, ລະບຽບການຕ່າງໆ ທີ່ພົວພັນເຖິງວຽກງານຜະລິດປ້າຍລົດ ເພື່ອນຳສະເໜີຂັ້ນເທິງອະນຸມັດເປັນທາງການ, ຂຶ້ນແຜນງົບປະມານຜະລິດປ້າຍລົດ, ເກັບຄ່າບໍລິການຜະລິດປ້າຍລົດທົ່ວໄປທຸກປະເພດ, ຍົກເວັ້ນປ້າຍລົດຂອງກຳລັງປ້ອງກັນຊາດ, ຄຸ້ມຄອງລາຍຮັບລາຍຈ່າຍວິຊາການ, ການຜະລິດປ້າຍລົດ, ຈັດຊື້, ຄຸ້ມຄອງວັດຖຸອຸປະກອນຕ່າງໆ ແລະ ມອບພັນທະອາກອນໃຫ້ລັດຖືກຕ້ອງຕາມລະບຽບການທີ່ກຳນົດໄວ້. ກວດກາແຜນຜະລິດປ້າຍລົດທຸກປະເພດ, ຍົກເວັ້ນປ້າຍລົດຂອງກຳລັງປ້ອງກັນຊາດ, ຈ່າຍປ້າຍລົດຕາມແຜນສະເໜີ ແລະ ສະຫຼຸບຮັບຈ່າຍປ້າຍລົດ ເພື່ອສົມທຽບບັນຊີຮັບຈ່າຍຕົວຈິງ ນຳກົມຕຳຫຼວດຈະລາຈອນ, ກົມໃຫຍ່ຕຳຫຼວດ ປະຈຳເດືອນ, ໄຕມາດ ແລະ ປີເປັນປົກກະຕິ. ກວດກາຄຸ້ມຄອງເຄື່ອງຈັກ, ວັດຖຸອຸປະກອນເຕັກນິກ ຮັບໃຊ້ໃນການຜະລິດປ້າຍລົດ, ວັດຖຸດິບຮັບໃຊ້ໃນການຜະລິດ, ກວດກາຄຸນນະພາບ ແລະ ມາດຕະຖານເຕັກນິກປ້າຍລົດ ທີ່ຜະລິດອອກຈາກໂຮງງານ, ສົມທົບກັບກົມໃຫຍ່ຕຳຫຼວດ, ກົມຕຳຫຼວດຈະລາຈອນ ເພື່ອຂຶ້ນແຜນລົງເຄື່ອນໄຫວຊຸກຍູ້, ຕິດຕາມ, ກວດກາ, ສົມທຽບບັນຊີລາຍຮັບຈ່າຍປ້າຍລົດ, ບໍລິການຂາຍປ້າຍລົດ ນຳກອງບັນຊາການປ້ອງກັນຄວາມສະຫງົບຂັ້ນແຂວງ, ໂດຍສະເພາະຫ້ອງຕຳຫຼວດ ແລະ ຫ້ອງພະລາທິການ ໃນຂອບເຂດທົ່ວປະເທດ. 1 ປີຜ່ານມາ, ກອງຜະລິດປ້າຍລົດສາມາດຜະລິດປ້າຍ ເພື່ອຈ່າຍໃຫ້ນະຄອນຫຼວງ ແລະ ສູນກາງໄດ້ດັ່ງນີ້: ປະເພດລົດສອງລໍ້ ຜະລິດໄດ້ 45,000 ກວ່າປ້າຍ, ລົດສາມລໍ້ໄດ້ 321 ປ້າຍ, ລົດສີ່ລໍ້ໄດ້ 57,000 ກວ່າຄູ່, ລົດຫົກລໍ້ 5,000 ກວ່າຄູ່. ສະເພາະຜະລິດ ແລະ ຈ່າຍໃຫ້ບັນດາແຂວງມີຄື ປະເພດລົດສອງລໍ້ ຜະລິດໄດ້ 39,000 ກວ່າປ້າຍ, ລົດສາມລໍ້ໄດ້ 83 ປ້າຍ, ລົດສີ່ລໍ້ໄດ້ 31,000 ກວ່າຄູ່, ປະເພດລົດຫົກລໍ້ຜະລິດໄດ້ 7,000 ກວ່າຄູ່. ສັງລວມແລ້ວໃນປີ 2025 ຜ່ານມາ, ກອງຜະລິດປ້າຍລົດສາມາດສ້າງລາຍຮັບໄດ້ທັງໝົດ 16 ຕື້ກວ່າກີບ. ໃນນັ້ນ, ໄດ້ມອບຄ່າບໍລິການປ້າຍລົດເຂົ້າບັນຊີເງິນຝາກກະຊວງປ້ອງກັນຄວາມສະຫງົບ ຢູ່ຄັງເງິນແຫ່ງຊາດ ຈຳນວນ 15 ຕື້ກວ່າກີບ. ທຽບໃສ່ແຜນການທີ່ກຳນົດໄວ້ ແມ່ນສາມາດບັນລຸເປົ້າໝາຍໄດ້ 100 ສ່ວນຮ້ອຍ. ສ່ວນການໃຊ້ຈ່າຍຄ່າບໍລິຫານວິຊາການ ແມ່ນຂຶ້ນແຜນຈ່າຍຕາມລະບຽບຫຼັກການທີ່ກຳນົດໄວ້. ປັດຈຸບັນກອງຜະລິດປ້າຍລົດສາມາດປັບປຸງສ້ອມແປງສະຖານທີ່ເຮັດວຽກໄດ້ຈຳນວນໜຶ່ງ ເປັນຕົ້ນ ໄດ້ຕໍ່ເຕີມແກ້ວຂັ້ນຫ້ອງ, ບ່ອນຜະລິດປ້າຍ, ສ້ອມແປງອຸປະກອນເຄື່ອງກົນຈັກໂຮງງານ, ສ້ອມແປງອຸປະກອນຮັບໃຊ້ຕ່າງໆທີ່ຈຳເປັນ ເພື່ອຮັບປະກັນໃນການປະຕິບັດໜ້າທີ່ວຽກງານວິຊາສະເພາະໄດ້ຕາມຄາດໝາຍທີ່ວາງໄວ້. ທ່ານພັນໂທ ນາລອນ ໄຊຍະລິນ ຫົວໜ້າກອງຜະລິດປ້າຍລົດ ກົມຄຸ້ມຄອງການຜະລິດທຸລະກິດ ກົມໃຫຍ່ພະລາທິການ ໄດ້ໃຫ້ສຳພາດບາງຕອນຕື່ມອີກວ່າ. ຂ້າພະເຈົ້າ ພັນໂທ ນາລອນ ໄຊຍະລິນ ຫົວໜ້າກອງຜະລິດປ້າຍ ກົມຄຸ້ມຄອງການຜະລິດທຸລະກິດ. ການຈັດຕັ້ງປະຕິບັດໄລຍະ 1 ປີຜ່ານມາ ທີ່ໄດ້ຂຶ້ນແຜນງົບປະມານຜະລິດປ້າຍ, ການເກັບຄ່າທຳນຽມ, ຄ່າບໍລິການປ້າຍລົດທຸກຊະນິດ, ຍົກເວັ້ນປ້າຍກຳລັງປ້ອງກັນຊາດ, ໄດ້ຄຸ້ມຄອງລາຍຮັບລາຍຈ່າຍວິຊາການ, ວັດຖຸ, ເຕັກນິກ, ມອບພັນທະເຂົ້າງົບປະມານລັດ ຖືກຕາມລະບຽບຫຼັກການທີ່ໄດ້ກຳນົດໄວ້. ສະຫຼຸບລາຍຮັບລາຍຈ່າຍສົມທຽບບັນຊີປ້າຍຕົວຈິງນຳພະແນກຄຸ້ມຄອງການຕິດປ້າຍລົດ ກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ປະຈຳເດືອນ, ໄຕມາດ ແລະ ປີເປັນປົກກະຕິ, ແລະ ກະໄດ້ຄົ້ນຄວ້າບັນດານິຕິກຳຕ່າງໆທີ່ຕິດພັນກັບການຜະລິດປ້າຍ ເພື່ອນຳສະເໜີຂັ້ນເທິງເພື່ອພິຈາລະນາອະນຸມັດຢ່າງເປັນທາງການ. ໃນ 1 ປີຜ່ານມາ, ກອງຜະລິດປ້າຍສາມາດຜະລິດປ້າຍ ແລະ ຈ່າຍປ້າຍໃຫ້ສູນກາງ ກໍຄືນະຄອນຫຼວງ ປະເພດລົດສອງລໍ້ນີ້ປະມານ 45,000 ກວ່າປ້າຍ, ສາມລໍ້ນີ້ 300 ກວ່າປ້າຍ, ລົດສີ່ລໍ້ 57,000 ກວ່າຄູ່ ແລ້ວກໍຫົກລໍ້ນີ້ກໍມີ 5,000 ກວ່າຄູ່. ຜະລິດ ແລະ ຈ່າຍໃຫ້ຕ່າງແຂວງ ປະເພດລົດສອງລໍ້ 39,000 ກວ່າປ້າຍ, ສາມລໍ້ນີ້ກໍ 83 ປ້າຍ, ສີ່ລໍ້ນີ້ 31,000 ກວ່າຄູ່, ແລ້ວກໍຫົກລໍ້ນີ້ກໍ 7,000 ກວ່າຄູ່. ສາມາດສ້າງລາຍຮັບໄດ້ທັງໝົດກໍ 16 ຕື້ກວ່າກີບ. ໃນນັ້ນໄດ້ມອບຄ່າທຳນຽມປ້າຍລົດຈຳນວນ 922 ລ້ານກວ່າກີບ, ມອບຄ່າບໍລິການປ້າຍລົດເຂົ້າບັນຊີເງິນຝາກກະຊວງປ້ອງກັນຄວາມສະຫງົບຢູ່ຄັງເງິນແຫ່ງຊາດຈຳນວນ 15 ຕື້ກວ່າກີບ. ທຽບໃສ່ແຜນການທີ່ໄດ້ກຳນົດໄວ້ ແມ່ນບັນລຸໄດ້ 100 ເປີເຊັນ. ສ່ວນຄ່າໃຊ້ຈ່າຍຄ່າບໍລິການແມ່ນຂຶ້ນແຜນລາຍຈ່າຍຕາມລະບຽບຫຼັກການທີ່ໄດ້ກຳນົດໄວ້ຢ່າງເຂັ້ມງວດ. ການປະຕິບັດໜ້າທີ່ວຽກງານວິຊາສະເພາະ ຄະນະນຳພາບັນຊາກອງຜະລິດປ້າຍ ໄດ້ປະຕິບັດລວມສຸມແບບປະຊາທິປະໄຕ, ປຶກສາຫາລືເປັນໝູ່ຄະນະ, ແບ່ງງານ, ແບ່ງບຸກຄົນຮັບຜິດຊອບລະອຽດຈະແຈ້ງ, ມີການຊຸກຍູ້, ຕິດຕາມກວດກາ ແລະ ກະປະເມີນ ແລະ ສະຫຼຸບສ່ອງແສງລາຍງານຂັ້ນເທິງຕາມສາຍຕັ້ງວິຊາສະເພາະເປັນປົກກະຕິ ແລະ ຕໍ່ເນື່ອງ. ຕໍ່ກັບວຽກງານປັບປຸງພື້ນຖານໂຄງລ່າງຂອງກອງຜະລິດປ້າຍໃນໄລຍະຜ່ານມາ, ໂດຍອີງໃສ່ຄວາມຮຽກຮ້ອງຕ້ອງການໜ້າທີ່ວຽກງານວິຊາສະເພາະໃນປັດຈຸບັນ, ສະເພາະໜ້າ ແລະ ຍາວນານ, ສະເພາະປີ 2025 ໄດ້ປັບປຸງສ້ອມແປງໂຮງງານ, ຫ້ອງການ, ຕິດຕັ້ງເຄື່ອງໄຟຟ້າສຳຮອງ, ຂະຫຍາຍສາຂາໜຶ່ງສາຂາ ຄືເມືອງປາກງື່ມ. ງົບປະມານແມ່ນມາຈາກກະຊວງການເງິນອະນຸມັດແຜນງົບປະມານປະຈຳປີ ຕາມລະບຽບຫຼັກການ. ການພັດທະນາບຸກຄະລາກອນໃນໄລຍະຜ່ານມາ, ຄະນະນຳພາບັນຊາກອງຜະລິດປ້າຍ ແມ່ນໄດ້ເປັນເຈົ້າການຊຸກຍູ້ສົ່ງເສີມ ແລະ ສະໜັບສະໜູນປຸກລະດົມໃຫ້ນາຍ ແລະ ພົນຕຳຫຼວດ ທີ່ມີເງື່ອນໄຂຄົບມາດຖານໄປຮຽນຕໍ່ຍົກລະດັບຄວາມຮູ້ດ້ານວິຊາສະເພາະ ໃນສາຍວິຊາສະເພາະຂອງຕົນ ໂດຍໃຊ້ທຶນກົມກອງ ແລະ ທຶນສ່ວນຕົວ ເພື່ອໃຫ້ພະນັກງານສືບທອດປ່ຽນແທນໃນອະນາຄົດ. ຕໍ່ກັບວຽກງານຊຸກຍູ້ນາຍ ແລະ ພົນຕຳຫຼວດໃຫ້ສ້າງເສດຖະກິດໄລຍະຜ່ານມາ, ຄະນະນຳພາບັນຊາກອງຜະລິດປ້າຍ ແມ່ນໄດ້ເອົາແຜນແນວທາງນະໂຍບາຍຂອງພາກລັດແຕ່ລະໄລຍະມາເຜີຍແຜ່ເຊື່ອມຊຶມໃຫ້ນາຍ ແລະ ພົນຕຳຫຼວດ ຕໍ່ກັບແຜນນະໂຍບາຍໃນຂົງເຂດວຽກງານພັດທະນາເສດຖະກິດສັງຄົມແຫ່ງຊາດ ເພື່ອສ້າງເສດຖະກິດຄອບຄົວຕາມເງື່ອນໄຂທ່າແຮງບົ່ມຊ້ອນ ເຊັ່ນ ປູກຝັງ, ລ້ຽງສັດ, ຄ້າຂາຍ ແລະ ອື່ນໆ ບົນພື້ນຖານໃຫ້ຖືກຕ້ອງຕາມລະບຽບກົດໝາຍ, ເຮັດໃຫ້ຊີວິດການເປັນຢູ່ຂອງນາຍ ແລະ ພົນຕຳຫຼວດ ໃຫ້ມີຄວາມຢູ່ດີກິນດີໄປແຕ່ລະກ້າວ. ຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານຜະລິດປ້າຍ. ຂໍ້ສະດວກ ຍ້ອນມີແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ນິຕິກຳຕ່າງໆ ເປັນບ່ອນອີງໃນການຈັດຕັ້ງ ແລະ ເຄື່ອນໄຫວວຽກງານວິຊາສະເພາະຂອງກອງຜະລິດປ້າຍ. ຍ້ອນມີຄະນະພັກຂັ້ນເທິງແຕ່ລະຂັ້ນເຫັນຄວາມສຳຄັນ, ເປັນຫ່ວງເປັນໃຍ, ລົງໃກ້ຊິດຕິດແທດ, ນຳພາຊີ້ນຳໂດຍກົງຕໍ່ວຽກງານການຜະລິດປ້າຍ, ເຮັດໃຫ້ວຽກງານການຜະລິດປ້າຍສຳເລັດເປັນກ້າວໆ. ຍ້ອນນາຍ ແລະ ພົນຕຳຫຼວດກອງຜະລິດປ້າຍມີຄວາມຕັດສິນໃຈ, ມີຄວາມຮັບຜິດຊອບສູງ, ເຮັດໃຫ້ແຜນວຽກ, ແຜນງານ, ໂຄງການລະອຽດ, ເຮັດໃຫ້ການປະຕິບັດສຳເລັດ ແລະ ຖືກຕາມທິດຊີ້ນຳຂອງຂັ້ນເທິງ. ຂໍ້ຫຍຸ້ງຍາກ, ການຜະລິດປ້າຍແມ່ນເພື່ອຮັບໃຊ້ພາກລັດ, ອົງການຈັດຕັ້ງສາກົນ ແລະ ເອກະຊົນໃນຂອບເຂດທົ່ວປະເທດ, ບາງຄັ້ງຄາວອາດບໍ່ທ່ວງທັນກັບຄວາມຮຽກຮ້ອງຕ້ອງການຂອງສັງຄົມເທົ່າທີ່ຄວນ. ທິດທາງແຜນການໃນຕໍ່ໜ້າ, ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດ ໃນຄວາມຮັບຜິດຊອບຂອງຕົນ, ໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຄວາມສາມາດທາງດ້ານວິຊາສະເພາະຮອບດ້ານ ເພື່ອຮັບປະກັນຕໍ່ໜ້າທີ່ວຽກງານວິຊາສະເພາະຂອງຕົນ ແລະ ທັນກັບຄວາມຮຽກຮ້ອງຕ້ອງການຂອງສັງຄົມໃນແຕ່ລະໄລຍະ. ຈະໄດ້ເປັນເຈົ້າການສົ່ງເສີມສົມທົບກົມກອງຂັ້ນສູນກາງ ແລະ ທ້ອງຖິ່ນ, ກອງບັນຊາການ ກ່ຽວກັບວຽກງານການຜະລິດປ້າຍໃຫ້ກຳແໜ້ນສະພາບ ແລະ ມີທິດປັບປຸງແກ້ໄຂໃນຕໍ່ໜ້າ. ຈະຄົ້ນຄວ້ານິຕິກຳຕ່າງໆ ທີ່ເຫັນວ່າມີຄວາມຈຳເປັນຕິດພັນກັບວຽກງານຜະລິດປ້າຍ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດໃຫ້ເອກະພາບລວມສູນໃນຂອບເຂດທົ່ວປະເທດ. ຈະປັບປຸງພື້ນຖານໂຄງລ່າງກອງຜະລິດປ້າຍໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການ, ໂດຍສະເພາະແມ່ນສະພາບຄວາມເປັນຈິງຂອງໂຮງງານໃນປັດຈຸບັນ, ນຳເອົາເຄື່ອງຈັກທີ່ທັນສະໄໝ ແລະ ສ້າງລະບົບໂປຣແກຣມຄຸ້ມຄອງປ້າຍລົດໃຫ້ລວມສູນ ແລະ ກະທັນສະໄໝ. ຂ້າພະເຈົ້າໃນນາມຫົວໜ້າກອງຜະລິດປ້າຍ ຮຽກຮ້ອງມາຍັງສັງຄົມ ຜູ້ທີ່ນຳໃຊ້ປ້າຍໃຫ້ຖືກຕາມລະບຽບຫຼັກການທີ່ໄດ້ກຳນົດໄວ້, ໂດຍສະເພາະແລ້ວແມ່ນບໍ່ໃຫ້ດັດແປງ ຫຼື ຜະລິດປ້າຍທີ່ບໍ່ແມ່ນກອງຜະລິດປ້າຍຜະລິດໃຫ້. ອີກດ້ານໜຶ່ງ, ຮຽກຮ້ອງໃຫ້ບັນດາກົມກອງຂັ້ນສູນກາງ ແລະ ປກສ ແຂວງ ໃນກຳລັງປ້ອງກັນຄວາມສະຫງົບ ຈົ່ງສືບຕໍ່ຈັດຕັ້ງປະຕິບັດ ຕາມການແບ່ງຄວາມຮັບຜິດຊອບໃນການຜະລິດປ້າຍ, ຄຸ້ມຄອງ ແລະ ບໍລິການຕິດປ້າຍໃຫ້ເອກະພາບລວມສູນ, ຖືກຕ້ອງຕາມຫຼັກການ ຢ່າງມີປະສິດທິພາບ ແລະ ປະສິດທິຜົນເທື່ອລະກ້າວ. ທ້າຍສຸດນີ້, ຂ້າພະເຈົ້າອວຍພອນໄຊແດ່ການນຳພັກ, ລັດ, ປວງຊົນລາວທັງຊາດ, ເວົ້າສະເພາະການນຳກະຊວງປ້ອງກັນຄວາມສະຫງົບ, ກົມໃຫຍ່ພະລາທິການ, ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ ແລະ ເຮັດສຳເລັດໜ້າທີ່ວຽກງານວິຊາສະເພາະທີ່ການຈັດຕັ້ງພັກ, ລັດມອບໝາຍໃຫ້ທຸກປະການ. ຂໍຂອບໃຈ. ທິດທາງແຜນການໃນຕໍ່ໜ້າ, ກອງຜະລິດປ້າຍລົດແມ່ນຈະໄດ້ສືບຕໍ່ສົມທົບກັບກົມກອງຂັ້ນສູນກາງ ແລະ ທ້ອງຖິ່ນ ກ່ຽວກັບການຜະລິດປ້າຍລົດ ເພື່ອຮັບໃຊ້ສັງຄົມໃຫ້ຖືກຕ້ອງຕາມລະບຽບກົດໝາຍທີ່ກຳນົດໄວ້, ຄົ້ນຄວ້າສ້າງນິຕິກຳທີ່ຕິດພັນກັບວຽກງານປ້າຍລົດ ເພື່ອໃຫ້ເປັນເອກະພາບລວມສູນໃນຂອບເຂດທົ່ວປະເທດ. ສືບຕໍ່ປັບປຸງກໍ່ສ້າງສ້ອມແປງພື້ນຖານໂຄງລ່າງ, ນຳໃຊ້ເຄື່ອງຈັກທີ່ທັນສະໄໝເຂົ້າໃນການຜະລິດປ້າຍລົດ ແລະ ຄຸ້ມຄອງປ້າຍລົດດ້ວຍລະບົບຄອມພິວເຕີທັນສະໄໝເທື່ອລະກ້າວ. ທີ່ບັນດາທ່ານໄດ້ຮັບຊົມໄປແລ້ວນັ້ນ ແມ່ນບົດການປະຕິບັດໜ້າທີ່ວຽກງານວິຊາສະເພາະໃນໄລຍະ 1 ປີຜ່ານມາຂອງກອງຜະລິດປ້າຍ ກົມຄຸ້ມຄອງການຜະລິດທຸລະກິດ ກົມໃຫຍ່ພະລາທິການ. ທ່ານຜູ້ຊົມ, ມາຮອດນີ້ເວລາທາງການໃກ້ຈະໝົດລົງແລ້ວ. ຕ້ອງຂໍຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບ. ພົບກັນໃໝ່ໃນອາທິດໜ້າ. ສຳລັບອາທິດນີ້, ຮ້ອຍເອກ ມີນາ ວົງມະນີວັນ ພ້ອມດ້ວຍທີມງານລາຍການລ້ຽງດູກຳລັງ ຕ້ອງຂໍລາທ່ານຜູ້ຊົມດ້ວຍເວລາພຽງເທົ່ານີ້. ສະບາຍດີ. ຕຳຫຼວດພະລາເບິ່ງແຍງການກິນຢູ່, ກົມກອງລວມໝູ່ໃຫ້ຄວາມຮູ້ດ້ານພະລາ, ວຽກງານສຸຂາຕ້ອງມີຄວາມຂະຫຍັນ, ວຽກຮັບໃຊ້ປ້ອງກັນໃຫ້ຮັບປະກັນຮອບດ້ານ. ເມື່ອຊາດຕ້ອງການຕຳຫຼວດພະລາຕ້ອງໄປກ່ອນ, ໄປກວດກາເບິ່ງບ່ອນສະຖານທີ່ບ່ອນເຮັດວຽກເຮັດງານ. ພະລາທິການເຮັດໜ້າທີ່ປະສານຄຸ້ມຄອງສຳນັກງານເຮືອນຊານ ແລະ ທີ່ດິນ. ຕຳຫຼວດພະລາເປັນກຳລັງກອງໜູນ, ເວົ້າເລື່ອງເພີ່ມພູນການຜະລິດ ແລະ ຢູ່ກິນ. ວຽກງານພະລາຍັງບໍ່ຈົບສິ້ນ,